ຈາກນັ້ນພະຍາໄດ້ສ້າງຫໍໂຮງໄວ້ຫຼັງໜຶ່ງ ເພື່ອເປັນບ່ອນກອງຜົນໃຫ້ຍັກກິນຕາມສັນຍາ, ຊຶ່ງຈະຈັບເອົາແຕ່ນັກໂທດປະຫານມາໃຫ້ຍັກກິນ. ແມ່ນລະບໍ່? ມີຫຍັງຍັກກິນ? ການເວລາຜ່ານໄປ, ນັກໂທດປະຫານທີ່ຈະສົ່ງໄປເປັນອາຫານໃຫ້ຍັກກໍບໍ່ມີອີກແລ້ວ. ຕໍ່ມາໄດ້ຈັດສົ່ງນັກໂທດສະຖານເບົາເພື່ອປ້ອນຍັກ ແລະ ບໍ່ນານຈຳນວນນັກໂທດສະຖານເບົາກໍໝົດເຊັ່ນກັນ. ພະຍາຈຶ່ງປະກາດຫາຜູ້ເສຍສະຫຼະຊີວິດເພື່ອເປັນອາຫານໃຫ້ຍັກ. ກໍມີຜູ້ເສຍສະຫຼະຈຳນວນໜຶ່ງມາອາສາສະໝັກເປັນອາຫານໃຫ້ຍັກ. ໃນທີ່ສຸດ ອາສາສະໝັກຜູ້ເສຍສະຫຼະຊີວິດກໍໝົດ. ເມື່ອບໍ່ມີອາຫານໃຫ້ຍັກ ຈຶ່ງເດືອດຮ້ອນເຖິງພະຍາ. ຖ້າບໍ່ມີຄົນໄປປ້ອນເປັນອາຫານໃຫ້ກັບຍັກ, ບ້ານເມືອງຈະຖືກຍັກທຳລາຍເສຍຫາຍ. ພະຍາໄດ້ໄຕ່ຕອງວ່າ ຕ້ອງໄດ້ເຮັດການຈັບສະຫຼາກ, ຖ້າຖືກຄົນໃດ, ຄົນນັ້ນຕ້ອງເສຍສະຫຼະໃຫ້ຍັກກິນ. ການຈັບສະຫຼາກດຳເນີນໄປ. ທຸກຄົນທີ່ຈັບສະຫຼາກຖືກກໍປະຕິບັດຕາມ. ຕໍ່ມາວັນໜຶ່ງພະຍາຖືກຈັບສະຫຼາກໄດ້. ພະອົງໄດ້ໄຕ່ຕອງວ່າ ເຖິງຕົນຈະເປັນກະສັດຜູ້ມີອຳນາດ, ແຕ່ກໍຕ້ອງຮັກສາສັດຈະ, ຄືຕ້ອງປະຕິບັດຕາມທີ່ໄດ້ຕົກລົງເອົາໄວ້. ຈຶ່ງໄດ້ຮຽກເອີ້ນມະເຫສີ ແລະ ນາງສີດາຜູ້ເປັນລູກສາວມາຫາຕົນເພື່ອກ່າວອຳລາ. ເອກະສານເດີ. ນ້ອງເອີຍ ບໍ່ເຫັນ ຕ້ອງໄປເປັນອາຫານໃຫ້ກັບຍັກແລ້ວ. ຂໍໃຫ້ນ້ອງພາລູກສີດາໜີໄປຢູ່ບ່ອນອື່ນເພື່ອຄວາມປອດໄພເຖາະ. ພະອົງ, ນ້ອງເຮັດແບບນັ້ນບໍ່ໄດ້ດອກ. ມັນເປັນເພາະຄວາມໂງ່ຂອງນ້ອງ, ເພາະຄວາມໂລບຂອງນ້ອງ ທີ່ໄດ້ຂວາງຄຳມາລ້ຽງ ຈຶ່ງເກີດຄວາມເດືອດຮ້ອນຂຶ້ນ. ມື້ອື່ນນ້ອງເອງຈະອາສາໄປເປັນອາຫານໃຫ້ກັບຍັກເອງ. ສະເດັດພໍ່ສະເດັດແມ່, ທ່ານທັງສອງເປັນຜູ້ປົກຄອງບ້ານເມືອງ. ຖ້າຂາດພະອົງ ໃຜຈະດູແລບ້ານເມືອງ, ດູແລໄຟຟ້າປະຊາກອນ? ລູກກໍຈະກາຍເປັນຄົນອະກະຕັນຍູຕໍ່ພໍ່ຕໍ່ແມ່. ລູກຂໍອາສາສະໝັກໄປເປັນອາຫານໃຫ້ກັບຍັກ. ຂໍໃຫ້ພໍ່ກັບແມ່ພາໄຟຟ້າປະຊາກອນໜີໄປຢູ່ບ່ອນອື່ນເຖາະ. ລູກສີດາ, ພໍ່ກັບແມ່ບໍ່ຍອມດອກ. ຂໍໃຫ້ພໍ່ກັບແມ່ເຊື່ອລູກສີດາ. ລູກຕັ້ງໃຈໄວ້ແລ້ວ. ໃຜກະປ່ຽນຄວາມຕັ້ງໃຈຂອງລູກບໍ່ໄດ້ດອກ. ລູກສີດາ, ເຈົ້າຊ່າງເປັນລູກທີ່ເສຍສະຫຼະ. ຫຼາຍໂພດ ເລືອກໂລດ. ເຮົາຂໍປະກາດວ່າ ໃຜສາມາດຂ້າຍັກໂຕນີ້ໄດ້, ເຮົາຈະຍົກນາງສີດາໃຫ້ເປັນເມຍ ແລະ ຈະຍົກສົມບັດໃຫ້ເຄິ່ງໜຶ່ງ. ປາກົດເຈັບແອວເລີຍ. ວ້າວ ພໍອອກ ຢຽບຂາກ້ອງ. ດົນເນາະ ເພິ່ນສະແດງເນາະ ຈົນເຈັບເບິດແອວ ຜູ້ຊົມເບິ່ງ. ໄປໃສອີກລະ? ຄືນແຫ່ງການເສຍສະຫຼະຂອງນາງສີດາ. ຂະນະລໍຖ້າໃຫ້ຍັກກິນນ້ຳ ໄດ້ມີທ້າວຄັດທະນາມຈາກສວນອີນາຍາ ຢູ່ຕີນພູຍອດຫ້ວຍທ່າແຕງເທິງ ເດີນຜ່ານມາ ແລະ ໄດ້ຍິນສຽງຮ້ອງໄຫ້ຂອງນາງສີດາ. ໂອ້ ພະເອກເຫັນນາງເອກ. ທ່ານເອີຍ ທ່ານຍັກ ມາເອົາຂ້ອຍໄປກິນເປັນອາຫານຫົວ ສົມກັບຄວາມຢາກຂອງເຈົ້າ ມາໂລດ. ສຽງ ສົມກັບຄວາມຢາກຂອງເຈົ້າ ມາເນາະ ໄປກິນ. ເຈົ້າມາເຮັດຫຍັງ? ໜີໄປ! ຍັກຈະຈັບໂຕເຈົ້າໄປກິນ ໜີໄປດຽວນີ້! ບໍ່ ຂ້ອຍບໍ່ໄປ ຂ້ອຍຈະຊ່ວຍເຈົ້າບໍ່ໃຫ້ຖືກຍັກກິນ. ທ້າວຄັດທະນາມຕົກຕະລຶງຊື່ນໃຈໃນຄວາມງົດງາມຂອງນາງສີດາ. ເຂົາທັງສອງຊັກຖາມຄວາມເປັນມາ, ເວົ້າຈາ ແລະ ເກີດຄວາມຮັກໃຄ່ຕໍ່ກັນ. ນາງສີດາໄດ້ຕັດສົ້ນຜ້າກະສາວະພັດ ຫຼື ຜ້າບ່ຽງຂອງຕົນໃຫ້ເປັນທີ່ລະນຶກແກ່ຄັດທະນາມ, ເພາະນຶກສະເໝີວ່າຕົນຈະຕ້ອງຕາຍໃນເວລາອັນໃກ້ນີ້. ຮອດປາສາດແລ້ວ ຈັກໜ້ອຍຮອດປະມານ 5 ນາທີຮອດ. ໂອເຄ. ມື້ນີ້ສາມໂຊຂອງເຮົາຜ່ານມາ ມີຄົນມາໃຫ້ກິນພຽງຄົນດຽວ, ມາບັດນີ້ ມີຄົນມາໃຫ້ກິນບາດດຽວສອງຄົນ. ມາ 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 ໃຫ້ກິນເຊີນ. ມື້ນີ້ເຈົ້າຕ້ອງຕາຍດ້ວຍມືຂອງຂ້ອຍ. ທ້າວຄັດທະນາມໄດ້ເຂົ້າຕໍ່ສູ້ກັບຍັກດ້ວຍຄວາມອາດຫານ ໂດຍບໍ່ໄດ້ຢ້ານກົວອຳນາດຂອງຍັກ. ສົງຄາມການຕໍ່ສູ້ລະຫວ່າງມະນຸດກັບຍັກໄດ້ດຳເນີນຢູ່ທັງພາກພື້ນດິນ ແລະ ອາກາດ. ໃນທີ່ສຸດ ທ້າວຄັດທະນາມໄດ້ລົງໂທດຍັກຜູ້ດື້ດ້ານດ້ວຍການໃຊ້ດາບໄກຍະສິດຕັດຫົວຍັກພາກະເດັນໄປຢູ່ແຄມໜອງຫຍ້າມ້າ. ແຊັດໄປຊື່ໆດອກ ມັນສົ່ງບໍ່ໄດ້. ຕື່ນເຊົ້າມາ ຄົນຫາຫຍ້າໃຫ້ມ້າ ແລະ ມາພົບເຫັນຍັກ ເຈັບແອວກ່ອນຍັກເລີຍ ແລະ ຟ້າວແລ່ນກັບຄືນໄປຍັງໂພງພະຍາ ແລະ ກາບທູນພະຍາວ່າ ຂ້າພະເຈົ້າໄດ້ຂ້າຍັກຕາຍແລ້ວ ຖິ້ມຫົວໄວ້ຢູ່ໜອງຫຍ້າມ້າ. ໂອ້ ພະຍາ ຂ້ານ້ອຍໄດ້ຂ້າຍັກຕາຍແລ້ວ. ຕອນນີ້ຂ້ານ້ອຍໄດ້ຕັດຫົວຍັກຕາຍໄປແທນໜອງຫຍ້າມ້າ. ຂໍເຊີນພະຍາໄປຊົມທອດພະເນດ. ແມ່ນບໍ່? ທ່ານເສນາ ທ່ານເຫັນຫົວຍັກທີ່ຊາຍຄົນນີ້ປະໄວ້ແຄມໜອງຫຍ້າມ້າແມ່ນບໍ່? ໂອ້ຍ ຂ້ານ້ອຍເຫັນຫົວຍັກທີ່ແຄມໜອງຫຍ້າມ້າ. ຖ້າເປັນແບບນັ້ນ ຂໍນັ່ງກ່ອນ. ເຮົາຈະຍົກນາງສີດາລູກສາວຂອງເຮົາໃຫ້ເປັນເມຍຂອງເຈົ້າ ແລ້ວຈະຍົກສົມບັດໃຫ້ເຄິ່ງໜຶ່ງ. ຕາຍກ່ອນຍັກ. ຊາຍຄົນນີ້ບໍ່ແມ່ນຄົນທີ່ຂ້າຍັກ ແລະ ກໍບໍ່ຍອມເປັນເມຍຊາຍທີ່ຫຼອກລວງຄົນນີ້ເດັດຂາດ. ຈາກຄຳປະຕິເສດຂອງນາງສີດາວ່າຊາຍຄົນຫາຫຍ້າໃຫ້ມ້າບໍ່ແມ່ນຜູ້ຂ້າຍັກ ແລະ ນາງກໍບໍ່ຍອມເປັນເມຍຂອງຊາຍຄົນນັ້ນເດັດຂາດ. ພະຍາຈຶ່ງໄດ້ບັນຊາໃຫ້ປຸກຜາສາດໄວ້ເປັນທີ່ຊີ້ຄູ່ຂອງນາງສີດາ ພ້ອມປ່າວປະກາດໃຫ້ຜູ້ກ້າໄດ້ມາສະເໜີຕົວເພື່ອເປັນຄູ່ຄອງກັບນາງສີດາ. ບັນດາຂະບວນຊ້າງມ້າຂອງຊາຍຮ້ອຍເອັດເຈັດຕົວເມືອງ ຕ່າງກໍໃຝ່ຝັນເດີນທາງມາກ້ຽວວຽນຫໍປາສາດ ຈົນໄດ້ຊື່ເປັນໜອງວຽນມາເຖິງທຸກວັນນີ້. ແຕ່ແລ້ວກໍບໍ່ເຫັນຜູ້ກ້າມາສະເໜີເປັນຄູ່ຄອງກັບນາງ. ສະແດງບໍ່ພໍ ຝ່າຍພະຍາເມື່ອຮູ້ວ່າຮຽນເລືອກຮຽນຊາຍກຳພ້າຢູ່ກັບນາຍຍາເຈົ້າສວນ ຈຶ່ງແຕ່ງເສນາໄປນຳຕົວໃຫ້ນາງສີດາສີ່ຄູ່ ແຕ່ທ້າວຄັດທະນາມໄດ້ປະຕິເສດທີ່ຈະຍ່າງມາ. ພະຍາຈຶ່ງໄດ້ສ້າງລາຊະລົດຄຳໄປຊ່ວຍເອົາ. ຊິຕາຍ ແມວໃນຕີກອນີ້ຕາຍເລີຍເດ້ ຢາກຕາຍເລີຍ. ລົດເປັນໂຕນ. ແລ້ວລະຕິ. ຂໍພາເວີແບັງໜ້ອຍ. ບອຍ ບອຍ ພາເວີແບັງໂຕນ້ອຍໆຢູ່ໃສ? ໃນນີ້ບໍ່? ພາເວີແບັງໂຕເຈົ້າໃຫ້ ເອົາມາໃຫ້ຂ້ອຍ. ນຳຂ້ອຍບໍ່? ຄືບໍ່ເຫັນ. ພໍນາງສີດາແນມເຫັນ ນາງສີດາກໍຊີ້ແຈງສະແດງຫຼັກຖານໃຫ້ບິດາຂອງຕົນຮັບຊາບວ່າແມ່ນຊາຍຜູ້ຂ້າຍາດ ໂດຍໃຫ້ຊາຍຄົນນັ້ນນຳເອົາສົ້ນຜ້າບ່ຽງທີ່ນາງຕັດໃຫ້ໃນຄືນນັ້ນມາແປະເຂົ້າກັນ. ມັນອັນນ້ອງ ເອົາມາແປະ. ນາງສີດາກໍບອກແຈ້ງສະແດງອອກເປັນຫຼັກຖານ ເຊິ່ງຜ້າເອົາມາແປະແຜ່ນດຽວໂດຍແທ້. ໄຮໂຊເນາະ ມຶງເນາະ. ແລ້ວລະຕິບໍ? ແລະເຫັນຍາກຍາກຍາຍ ຊົນຫຼັ່ງໄຫຼໂຮງ ຊື່ນຊົມຊາຍເຊີຫານ ຜູ້ຕໍ່ຕ້ານຕີຕ້ານ ເຮັດໃຫ້ມວນມັນຮ້າຍ ວາຍຊີວາມຸດມອດ ເຂັນຂວນຫາຍຂາດກ້ຽງ ສະບາຍເຂົ້າທົ່ວເມືອງ ສຽງສະຫຼອງກ້ອງກ້ອງ ກ້ອງລະນາດມະໂຫລີ ປີຄຸຍແທນຂັບຂານ ຊື່ນຊົມໄຊກາ ປວງປະຊາຊົນຮ້ອງ ເນືອງນັນມ່ວນຊື່ນ ເໝືອນດັ່ງຄືນເພັດພື້ນ ອະລຸນແຈ້ງສ່ອງແສງນັ້ນແລ້ວ. ມາ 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 ຈະວ່າປວດຂາແລ້ວ ຊິຍ່າງໄຫວບໍ່? ດແລ້ວ. ໂອ້ຍ ເມື່ອບໍ່ເຫັນໜ້າເຈົ້າ ມັນກະແລ່ນເຂົ້າຫ້ອງມັນ. ມາຊິ ມາຊິ ເຈົ້າກໍວ່າ ບອຍ ບອຍ ຢຽບກູແດ່ ມື້ເຊົ້າມາ ມີບໍ່ຊິ ແດດຕິບໍ່? ບັນດາທ່ານແຂກຜູ້ມີກຽດ ພາຍໃຕ້ລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖ່າຍຮູບ ຖ່າຍຮູບເອົາ ເຂົາກໍໄວ້ອອກງານເດ້ ເຂົາກໍເມື່ອຍເປັນ ແລ້ວ ເຂົາມີແຕ່ຊິຈູດຜູ້ ບັດເຮົາກໍຈົບ. ໂອ້ຍ ຈັກໂກງອັນນີ້ ເຂົາອອກມາເບິດທຸກຕົວລະຄອນເລີຍ. ອັນນີ້ກໍແຫ່ອອກມາແລ້ວ ມໍລະດົກໂລກ ມໍລະດົກໂລກ ງາມເນາະ ຢູ່ນີ້ເນາະ. ເຂົາຕ້ອງປ້າຍຂະບວນ ແລ້ວເຂົາຈະຂຶ້ນໄປ ບໍ່ເຂົ້າ ຄ່ອຍບໍ່ເຂົ້າ. ເພງຫຍັງເຈົ້າ? ດຽວໂມຊິກ່ຽວອອກໃຫ້ ບິນຫຼັງມາ ນີ້ເດ້ ນີ້ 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 ອອກແລ້ວ ຈັກເພງອີກຊັ້ນ. ຕົວນີ້ງາມໆ ເລີຍ ຂ້ອຍເຫັນ ຕົວນີ້ງາມໆ ໂອ້ຍ. ການເວລາທີ່ຜ່ານກາຍມານັບພັນປີ ກາຍະພາບຂອງສະຖານບູຮານ ແລະ ໂຄງສ້າງທາງສະຖາປັດຕະຍະກຳ ເກືອບທົ່ວທຸກບ່ອນຊຳລຸດຊຸດໂຊມ ເພພັງ ສູນຫາຍໄປຕາມການເວລາ. ແຕ່ສິ່ງທີ່ຍັງເປັນອະມະຕະ ແລະ ຄົງຢູ່ຢ່າງບໍ່ມີວັນຈາງຫາຍນັ້ນ ຄືຄວາມມີຄຸນຄ່າທາງດ້ານມໍລະດົກວັດທະນະທຳ ກຳລັງຢຽບຂາກອງໄປເດີ ຂາກອງ ຂາກອງ ຕໍ່ສະຖານທີ່ອັນໜ້າ ຫຼາຍເຊັ່ນກັນ ທີ່ຂາດຮອດເຖິງປັດຈຸບັນ. ດ້ວຍເລັງເຫັນເຖິງຄຸນຄ່າ ແລະ ຄວາມໝາຍສຳຄັນຄືດັ່ງກ່າວ, ພາກລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໃຫ້ຄວາມສຳຄັນພ້ອມວາງນະໂຍບາຍໃນການຄຸ້ມຄອງອະນຸລັກ ປົກປັກຮັກສາ ມໍລະດົກວັດທະນະທຳຂອງຊາດໃຫ້ຄົງຢູ່ຕະຫຼອດໄປ. ແລະ ໃນທ້າຍປີ 2001 ອົງການເພື່ອການສຶກສາ, ວິທະຍາສາດ ແລະ ວັດທະນະທຳຂອງອົງການສະຫະປະຊາຊາດ ຫຼື ຢູເນສໂກ ໄດ້ຈົດທະບຽນເອົາສະຖານອົງຄານວັດພູຄອງພື້ນທີ່ວັດທະນະທຳຈຳປາສັກ ເຂົ້າໃນບັນຊີມໍລະດົກໂລກທາງດ້ານວັດທະນະທຳ ບໍ່ມີໃຜທີ່ໂດດເດັ່ນສາມປະການ ຄື ໜຶ່ງ ກຸ່ມປາສາດຫີນວັດພູ ແມ່ນຫຼັກຖານທີ່ໂດດເດັ່ນຂອງອາລິຍະທຳຂອມບູຮານ ໃນລະຫວ່າງສະຕະວັດທີ 7 ຫາສະຕະວັດທີ 14 ແຫ່ງຄຣິສຕະສັກກະລາດ. ສອງ ເປັນຫຼັກຖານພິສູດໃຫ້ເຫັນຢ່າງເດັ່ນຊັດທາງດ້ານບົດຄະນິດສາດ ໃນການຄົ້ນຄວ້າອອກແບບ ຊຶ່ງເຮັດໃຫ້ການກໍ່ສ້າງນັ້ນມີຄວາມຄົບຖ້ວນຕາມສະພາບແວດລ້ອມທຳມະຊາດອັນສວຍງາມ. ແລະ ສາມ ສິ່ງກໍ່ສ້າງບູຮານສະຖານຕ່າງໆໃນຂອບເຂດນີ້ ແມ່ນສະແດງເຖິງສາສະໜາຮິນດູ ສະແດງເຖິງສາຍສຳພັນລະຫວ່າງມະນຸດກັບທຳມະຊາດ. ສິ່ງກໍ່ສ້າງຢ່າງໃຫຍ່ຈາກສາຍແມ່ນ້ຳຂອງຫາຫີນພູ ແມ່ນການອອກແບບຊັ້ນເລີດ ແລະ ຮູບປະຕິມາກຳ ວິຈິດຕະກຳ ລ້ວນແຕ່ແມ່ນສີມືຊ່າງເອກ ພິສູດໃຫ້ເຫັນເຖິງອຸດົມການ ແລະ ສັດທາອັນແຮງກ້າຕໍ່ສາສະໜາ. ທັງໝົດນີ້ຄືຄວາມພາກພູມໃຈໃນກຽດສັກສີຂອງຄວາມເປັນຊາດລາວ ທີ່ສະແດງໃຫ້ຊາວໂລກຮັບຮູ້ວ່າ ຊາດລາວເປັນຊາດໜຶ່ງທີ່ມີປະຫວັດສາດອັນຍາວນານ, ມີອາລິຍະທຳ, ມີວັດທະນະທຳອັນສູງສົ່ງ, ເປັນເອກະລັກຄວບຄູ່ກັບຄວາມເປັນຊາດ ຕັ້ງແຕ່ອະດີດຈົນຕາບເທົ່າເຖິງປັດຈຸບັນ, ຈົນເປັນທີ່ຍອມຮັບຕໍ່ຄຸນຄ່າມໍລະດົກດັ່ງກ່າວ ໃຫ້ກາຍເປັນມໍລະດົກແຫ່ງໂລກຢ່າງໜ້າສັນລະເສີນ. ຈູດພູເລີຍ ບໍ່ຈັກເນາະ ເຂົາເດ້ ເຂົາຈູດພູເລີຍນະ. ພາບຕົວນີ້ຈະເປັນງາມຫຼາຍຄົນ. ຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ນັກສະແດງ. ແລະ ບູຮານຄະດີ ຜາສາດຫີນໝາກພູ ໄດ້ຮັບການຍ້ອງຍໍໃຫ້ເປັນມໍລະດົກທາງ ວັນທີ 22 ເລືອກຕັ້ງ ໂອ້ ມັນຈະເປັນຫຍັງ ປ້າຍເລືອກຕັ້ງ ວັນທີ 22 ກຸມພາ ເປັນສະຫງ່າສູ່ສາທາລະນະປະຊາທິປະໄຕ ປະຊາຊົນລາວຕະຫຼອດໄປ. ຢ່າລືມເດີ ໄປເລືອກຕັ້ງວັນທີ 22 ກຸມພາ 2026.